ຂໍຮຽນທ່ານປະທານສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານໃນຄະນະປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຕາງໜ້າໃຫ້ກະຊວງປ້ອງກັນຄວາມສະຫງົບ ໂດຍໄດ້ຮັບມອບໝາຍຈາກລັດຖະບານ ໃຫ້ເປັນໃຈກາງການຈັດຕັ້ງປະຕິບັດການປະສານງານວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະປີ 2021 ຫາປີ 2025 ຜ່ານການຈັດຕັ້ງປະຕິບັດສາມາດສັງລວມໄດ້ດັ່ງນີ້. ກ ສະພາບແວດລ້ອມ ແລະ ສິ່ງທ້າທາຍທີ່ສົ່ງຜົນກະທົບໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີທີ່ຜ່ານມາ. ໜຶ່ງ ສະພາບລວມບັນຫາຢາເສບຕິດຢູ່ໃນໂລກ ແລະ ພາກພື້ນ. ສະພາບການລະບາດຂອງບັນຫາຢາເສບຕິດຢູ່ໃນໂລກ ແລະ ພາກພື້ນ ໄດ້ຂະຫຍາຍຕົວເປັນວົງກວ້າງໄປທົ່ວທຸກມຸມຂອງໂລກ, ອັນໄດ້ເພີ່ມຄວາມເປັນອັນຕະລາຍຮຸນແຮງ, ເຊິ່ງມັນໄດ້ຕິດພັນເຊື່ອມໂຍງກັບບັນຫາການກໍ່ການຮ້າຍ, ການຄ້າມະນຸດ, ອາຊະຍາກຳຂ້າມຊາດ, ການຟອກເງິນ ແລະ ອາຊະຍາກຳທີ່ໃຊ້ຄວາມຮຸນແຮງປະເພດຕ່າງໆ ແມ່ນມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ກາຍເປັນໄພຂົ່ມຂູ່ຕໍ່ການພັດທະນາເສດຖະກິດສັງຄົມ, ກໍຄືສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງຂອງບັນດາປະຊາຊາດໃນໂລກ. ຕາມການລາຍງານຂອງອົງການສະຫະປະຊາຊາດເພື່ອຄວບຄຸມຢາເສບຕິດ ແລະ ຕ້ານອາຊະຍາກຳ, ການຍຶດຢາເສບຕິດປະເພດຢາບ້າ, ຢາໄອສ໌ ແລະ ຢູ່ໃນພາກພື້ນອາຊີຕາເວັນອອກ ແລະ ອາຊີຕາເວັນອອກສຽງໃຕ້ ເພີ່ມຂຶ້ນຢ່າງບໍ່ເຄີຍມີມາກ່ອນ. ໃນປີ 2020 ຕາມຂໍ້ມູນເບື້ອງຕົ້ນມີເຖິງ 170 ໂຕນ. ໃນນັ້ນ ບັນດາປະເທດລຸ່ມແມ່ນ້ຳຂອງແມ່ນກວມເອົາ 71% ຂອງປະລິມານຢາເສບຕິດທີ່ຍຶດໄດ້ທັງໝົດ. ການນຳໃຊ້ສານເຄມີຕົ້ນເພື່ອນຳໄປຜະລິດເປັນຢາເສບຕິດປະເພດຕ່າງໆ ໃນຂົງເຂດອາຊີຕາເວັນອອກສຽງໃຕ້ ແມ່ນຍັງບໍ່ສາມາດຄວບຄຸມໄດ້ເທົ່າທີ່ຄວນ. ສອງ ສະພາບບັນຫາຢາເສບຕິດຢູ່ລາວ. ລາວມີທີ່ຕັ້ງພູມສາດໃນອະນຸພາກພື້ນລຸ່ມແມ່ນ້ຳຂອງ, ມີຊາຍແດນຕິດຈອດກັບຫຼາຍປະເທດ, ດຳເນີນນະໂຍບາຍເປີດກວ້າງການພົວພັນຮ່ວມມືກັບພາກພື້ນ ແລະ ສາກົນ ຕາມທິດເຊື່ອມໂຍງເຊື່ອມຈອດກັບບັນດາປະເທດ, ຊຶ່ງເປັນເງື່ອນໄຂໃຫ້ປະເທດຂອງພວກເຮົາກາຍເປັນທາງຜ່ານໃນການລັກລອບຄ້າຂາຍຂົນສົ່ງຢາເສບຕິດ ແລະ ສານເຄມີຕົ້ນທີ່ເປັນສ່ວນປະສົມໃນການຜະລິດຢາເສບຕິດ. ກ່ອນການຈັດຕັ້ງປະຕິບັດວາລະແຫ່ງຊາດ, ສະພາບບັນຫາຢາເສບຕິດໄດ້ແຜ່ລະບາດເປັນວົງກວ້າງ ແຕ່ຕົວເມືອງໄປສູ່ຊົນນະບົດ ໃນຫຼາຍລະດັບທີ່ແຕກຕ່າງກັນ, ໄດ້ກາຍເປັນສາເຫດທີ່ພາໃຫ້ເກີດບັນຫາປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ. ຈຳນວນຄະດີຢາເສບຕິດ, ຜູ້ຖືກຫາ, ນັກໂທດ, ຜູ້ເສບ ແລະ ຈຳນວນຢາເສບຕິດແຕ່ລະປະເພດໄດ້ເພີ່ມຂຶ້ນຢ່າງໜ້າເປັນຫ່ວງໃນແຕ່ລະປີ. ເລ່ຫຼ່ຽມການເຄື່ອນໄຫວຂົນສົ່ງ, ຄ້າຂາຍ, ຜະລິດຢາເສບຕິດ ມີລັກສະນະເລິກແລບແນບນຽນ ດ້ວຍຫຼາຍວິທີການ, ດ້ວຍຫຼາຍຮູບການທີ່ມີລັກສະນະສະຫຼັບຊັບຊ້ອນ. ການເຄື່ອນໄຫວມີລັກສະນະເປັນກຸ່ມເຄືອຂ່າຍແໜ້ນໜາ, ເຊື່ອມໂຍງທັງພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະ, ອຸປະກອນທັນສະໄໝ, ອາວຸດເສິກ, ກຽມພ້ອມຕອບໂຕ້ກັບເຈົ້າໜ້າທີ່. ສາມ ຄວາມຈຳເປັນຮີບດ່ວນເພື່ອສ້າງເປັນວາລະແຫ່ງຊາດ. ບັນຫາຢາເສບຕິດໄດ້ແຜ່ລະບາດຮ້າຍແຮງເຂົ້າເຖິງທຸກເພດໄວໃນທົ່ວສັງຄົມ, ນັບແຕ່ນັກຮຽນ, ນັກສຶກສາ, ພໍ່ຄ້າຊາວຂາຍ, ກຳມະກອນ, ຜູ້ວ່າງງານ, ຕະຫຼອດຮອດພະນັກງານ, ລັດຖະກອນ, ທະຫານ, ຕຳຫຼວດຈຳນວນໜຶ່ງ. ນອກນັ້ນ, ຢາເສບຕິດຍັງສົ່ງຜົນກະທົບຕໍ່ສຸຂະພາບຊີວິດຂອງຊາວໜຸ່ມໄວລຸ້ນ ລຸ້ນສືບທອດ. ບັນຫາດັ່ງກ່າວໄດ້ເປັນສາເຫດເຮັດໃຫ້ເກີດປາກົດການຫຍໍ້ທໍ້ ແລະ ບັນຫາອາຊະຍາກຳປະເພດຕ່າງໆ, ເປັນການກົດໜ່ວງຖ່ວງດຶງການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ສົ່ງຜົນກະທົບຕໍ່ຄວາມໝັ້ນຄົງທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພຂອງສັງຄົມ. ອີງໃສ່ສະພາບບັນຫາຢາເສບຕິດຂອງໂລກພາກພື້ນ ແລະ ສະພາບການແກ້ໄຂບັນຫາຢາເສບຕິດ ຕາມແຜນແມ່ບົດແຫ່ງຊາດໃນໄລຍະຜ່ານມາ, ເຖິງແມ່ນວ່າລັດຖະບານໄດ້ສຸມໃສ່ຫຼາຍມາດຕະການໃນການແກ້ໄຂບັນຫາຢາເສບຕິດ, ແຕ່ບັນຫາດັ່ງກ່າວຍັງສືບຕໍ່ເພີ່ມທະວີຄວາມຮຸນແຮງ ແລະ ແຜ່ລະບາດເປັນວົງກວ້າງ. ດ້ວຍເຫດນັ້ນ, ລັດຖະບານຈຶ່ງຖືເອົາການແກ້ໄຂບັນຫາຢາເສບຕິດເປັນວຽກບຸລິມະສິດຈຳເປັນຮີບດ່ວນ, ເຊິ່ງໄດ້ຍົກໃຫ້ເປັນວາລະແຫ່ງຊາດ ເພື່ອສຸມທຸກກຳລັງ ເອີ້ນວ່າກຳລັງແຮງສັງລວມເຂົ້າໃນການແກ້ໄຂບັນຫາສຳຄັນຂອງຊາດໃນກຳນົດເວລາແຕ່ປີ 2021 ແລະ ປີ 2023 ແລະ ກໍສືບຕໍ່ມາຈົນຮອດປີ 2025. ຂໍ້ ຜົນສຳເລັດໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະປີ 2021 ຫາປີ 2025. ດ້ານດີ ແລະ ຜົນງານ. ພາຍຫຼັງທີ່ກົມການເມືອງສູນກາງພັກໄດ້ອອກຄຳສັ່ງເລກທີ 02/ກມສພ ລົງວັນທີ 26 ເດືອນກໍລະກົດ ປີ 2021 ວ່າດ້ວຍການເພີ່ມທະວີ ການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ຕໍ່ການສະກັດກັ້ນໃນການແກ້ໄຂບັນຫາຢາເສບຕິດ. ຈາກນັ້ນ ສະພາແຫ່ງຊາດກໍໄດ້ອອກມະຕິຮັບຮອງເອົາວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ສະບັບເລກທີ 04/ສພຊ ລົງວັນທີ 10 ເດືອນສິງຫາ ປີ 2021 ແລະ ສະພາແຫ່ງຊາດກໍໄດ້ຮັບຮອງເອົາທິດທາງແຜນການ ແລະ ວິທີການແກ້ໄຂໃນຕໍ່ໜ້າ ອອກໄປຮອດປີ 2025 ສະບັບເລກທີ 110/ສປຊ ລົງວັນທີ 21 ເດືອນພະຈິກ ປີ 2023. ກະຊວງປ້ອງກັນຄວາມສະຫງົບກໍໄດ້ເປັນເຈົ້າການເພີ່ມທະວີ ຍົກລະດັບການນຳພາ ການຊີ້ນຳເຄື່ອນໄຫວຕາມພາລະບົດບາດ ເປັນໃຈກາງໃນການປະສານສົມທົບກັບບັນດາກະຊວງ, ອົງການທ້ອງຖິ່ນ ເພື່ອຈັດຕັ້ງປະຕິບັດ ແລະ ຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄປຕາມຫົກວຽກຈຸດສຸມ ຜ່ານການເຄື່ອນໄຫວຕົວຈິງໃນແຕ່ໄລຍະປີ 2021 ຫາປີ 2025 ສາມາດສັງລວມໄດ້ຜົນສຳເລັດໃນຫຼາຍດ້ານທີ່ສະແດງອອກຄືດັ່ງນີ້. ໜຶ່ງ, ໄດ້ສ້າງຄວາມຮັບຮູ້ຢູ່ໃນທົ່ວສັງຄົມ ໂດຍການສຶກສາອົບຮົມ, ໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍຂອງຢາເສບຕິດ. ໄດ້ຈັດຕັ້ງກອງປະຊຸມສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະທີ 1, ໄລຍະທີ 2 ແລະ ວາງທິດທາງໄລຍະທີ 3 ຢູ່ບັນດາແຂວງໃນທົ່ວປະເທດ. ບັນດາແຂວງໃນທົ່ວປະເທດກໍໄດ້ລົງເຜີຍແຜ່ບັນດາເອກະສານກ່ຽວຂ້ອງ ກ່ຽວກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ຂັ້ນເມືອງ, ຢູ່ຂັ້ນກຸ່ມບ້ານ ແລະ ຢູ່ຂັ້ນບ້ານ. ບັນດາກະຊວງ ແລະ ອົງການທຽບເທົ່າກໍໄດ້ຈັດຕັ້ງເຊື່ອມຊຶມບັນດາເອກະສານກ່ຽວກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ທ້ອງຖິ່ນຕາມສາຍຕັ້ງຂອງຕົນ. ຕາມຕົວເລກເທົ່າທີ່ກຳໄດ້ ໃນວຽກງານສ້າງຄວາມຮັບຮູ້ທົ່ວສັງຄົມດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ແຕ່ສູນກາງ ແລະ ທ້ອງຖິ່ນຂອບເຂດທົ່ວປະເທດ ລວມທັງໝົດ 4,125 ຄັ້ງ, ມີຜູ້ເຂົ້າຮ່ວມຮັບຟັງທັງໝົດ 2,836,537 ຄົນ, ໃນນັ້ນຂັ້ນສູນກາງລວມ 103 ຄັ້ງ, ຜູ້ທີ່ເຂົ້າຮ່ວມຟັງ 19,864 ຄົນ, ບັນດາກະຊວງລວມ 667 ຄັ້ງ, ມີຜູ້ເຂົ້າຮ່ວມຮັບຟັງທັງໝົດ 71,360 ຄົນ, ບັນດາແຂວງທົ່ວປະເທດລວມມີ 3,355 ຄັ້ງ, ມີຜູ້ເຂົ້າຮ່ວມຮັບຟັງທັງໝົດ 2,746,313 ຄົນ. ຈັດພິມ ແລະ ແຈກຢາຍປຶ້ມວາລະແຫ່ງຊາດ, ປຶ້ມກົດໝາຍວ່າດ້ວຍຢາເສບຕິດ, ປຶ້ມຄູ່ມືໂຄສະນາກ່ຽວກັບຜົນຮ້າຍຢາເສບຕິດ, ປຶ້ມວິທີການເຮັດໂຄສະນາ, ປຶ້ມບັນທຶກກ່ຽວກັບຂໍ້ຫ້າມ, ດຳລັດກອງທຶນຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດ, ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການແກ້ໄຂບັນຫາຢາເສບຕິດ, ດຳລັດຄຸ້ມຂັງດັດສ້າງ ລວມຈຳນວນ 64,300 ຫົວ, ພິມໂປສເຕີ, ແຜ່ນພັບ, ໂຣລອັບ, ແຜ່ນວີຊີດີ ລວມ 25,731 ແຜ່ນ, ສ້າງລະຄອນສະປອດສັ້ນ ມີ 16 ເລື່ອງ, ປຸກລະດົມສ້າງບົດເພງໄດ້ 15 ບົດ, ຕິດຕັ້ງປ້າຍຄຳຂວັນ 510 ປ້າຍ ທີ່ນຳໃຊ້ເຂົ້າໃນວຽກງານໂຄສະນາປ້ອງກັນຕ້ານຢາເສບຕິດ, ຈັດພິທີຈູດທຳລາຍຢາເສບຕິດ 91 ຄັ້ງ, ຍ້ອງຍໍຕໍ່ຜູ້ທີ່ມີຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດ ແຕ່ປີ 2021 ຫາປີ 2023 ເຊິ່ງປະກອບມີຫຼຽນກາຂອງ ປກສ 5,654 ໜ່ວຍ ແລະ ໃບຍ້ອງຍໍປະເພດຕ່າງໆ 19,143 ໃບ. ໄດ້ຈັດກິດຈະກຳຍ່າງມິນີມາລາທອນໃນວັນແຫ່ງຊາດ ແລະ ວັນສາກົນຕ້ານຢາເສບຕິດເກົ້າຄັ້ງ, ໂດຍໄດ້ເຂົ້າຮ່ວມຂອງການນຳພັກລັດສູນກາງ ແລະ ທ້ອງຖິ່ນ, ພະນັກງານລັດຖະກອນ, ພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມຫຼາຍພັນຄົນ. ເປີດຂະບວນການແຂ່ງຂັນເພງຮ້ອງກ່ອນຂັບລຳລະຄອນສັ້ນທົ່ວປະເທດຄັ້ງທີ 1 ຂອງຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ໄດ້ກວດເນື້ອໃນທັງໝົດສາມຮອບ, ມີ 47 ບົດເພງ, ກ່ອນລຳ 22 ບົດ, ບົດລະຄອນສັ້ນ 19 ເລື່ອງ. ໃນຮອບຊິງຊະນະເລີດແມ່ນໄດ້ຄັດເລືອກເອົາ 12 ບົດເພງ, ກ່ອນຂັບລຳ 10 ບົດ, ລະຄອນສັ້ນຫ້າເລື່ອງ, ເຊິ່ງໄດ້ຈັດຂຶ້ນທີ່ຫໍວັດທະນະທຳແຫ່ງຊາດ, ມີມວນຊົນເຂົ້າຮ່ວມຈຳນວນ 768 ຄົນ. ໃນປີ 2025 ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ຈັດພິທີຈູດ ແລະ ທຳລາຍຢາເສບຕິດ ເນື່ອງໃນວັນສາກົນຕ້ານຢາເສບຕິດຄົບຮອບ 38 ປີ, ໂດຍມີທ່ານນາຍົກລັດຖະມົນຕີ, ບັນດາການນຳຂັ້ນສູງ, ທູຕານຸທູດ, ອົງການຈັດຕັ້ງສາກົນ, ພະສົງ, ພະນັກງານ, ທະຫານ, ຕຳຫຼວດ, ຊາວໜຸ່ມເຍົາວະຊົນ ເຂົ້າຮ່ວມພິທີດັ່ງກ່າວ 450 ຄົນ. ໃນແຕ່ລະປີ, ທ່ານນາຍົກລັດຖະມົນຕີກໍໄດ້ອ່ານສານເນື່ອງໃນໂອກາດວັນສາກົນຕ້ານຢາເສບຕິດ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບກໍໄດ້ອ່ານສານເນື່ອງໃນວັນແຫ່ງຊາດຕ້ານຢາເສບຕິດ. ຜ່ານສື່ມວນຊົນທາງໂທລະພາບ, ວິທະຍຸ, ໜັງສືພິມ ແລະ ສື່ສັງຄົມອອນລາຍ ຈຳນວນ 10 ຄັ້ງ. ສອງ, ວຽກງານສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ໄດ້ປັບປຸງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍຢາເສບຕິດ ສະບັບເລກທີ 02 ສພຊ ລົງວັນທີ 9 ເດືອນສິງຫາ ປີ 2021, ຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີຊີ້ນຳນຳພາຂອງຄະນະພັກແຕ່ລະຂັ້ນຕໍ່ການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ສະບັບເລກທີ 02 ກມສພ ລົງວັນທີ 26 ເດືອນ 7 ປີ 2021, ມະຕິຂອງສະພາແຫ່ງຊາດ ວ່າດ້ວຍຮັບຮອງເອົາວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ 2021-2023 ສະບັບເລກທີ 04 ແລະ ກໍລົງວັນທີ 10 ເດືອນສິງຫາ ປີ 2021 ແລະ ມະຕິຂອງສະພາແຫ່ງຊາດຮັບຮອງເອົາທິດທາງແຜນການ ແລະ ວິທີແກ້ໄຂໃນຕໍ່ໜ້າອອກໄປຮອດປີ 2025 ສະບັບເລກທີ 110 ທັບ ສພຊ ລົງວັນທີ 21 ເດືອນພະຈິກ 2023. ປັບປຸງຄຳສັ່ງຂອງນາຍົກລັດຖະມົນຕີເລກທີ 07 ເປັນດຳລັດວ່າດ້ວຍຊັບສິນທີ່ຖືກຍຶດ, ອາຍັດ ແລະ ຮິບເປັນຂອງລັດ ສະບັບເລກທີ 280 ລບ ລົງວັນທີ 9 ສິງຫາ ປີ 2022, ປັບປຸງດຳລັດວ່າດ້ວຍກອງທຶນຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດ ສະບັບເລກທີ 267 ຂອງລັດຖະບານ ລົງວັນທີ 5 ເດືອນສິງຫາ ປີ 2014 ແລະ ເລກທີ 639 ລບ ລົງວັນທີ 19 ພະຈິກ 2024, ສ້າງດຳລັດການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການແກ້ໄຂບັນຫາຢາເສບຕິດ ສະບັບເລກທີ 701 ລບ ລົງວັນທີ 17 ເດືອນທັນວາ ປີ 2024, ສ້າງດຳລັດວ່າດ້ວຍການຄຸມຂັງດັດສ້າງ ສະບັບເລກທີ 030 ລບ ລົງວັນທີ 1 ເດືອນພະຈິກ 2023, ຄຳສັ່ງຂອງນາຍົກລັດຖະມົນຕີກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ສະບັບເລກທີ 19 ທັບ ນຍ ລົງວັນທີ 4 ເດືອນ 10 ປີ 2021, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການແກ້ໄຂຢາເສບຕິດລະດັບຊາດ ສະບັບເລກທີ 96 ທັບ ນຍ ລົງວັນທີ 25 ເດືອນ 7 ປີ 2025 ແລະ ບັນດາແຂວງນະຄອນຫຼວງກໍໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະດັ່ງກ່າວຂັ້ນແຂວງສຳເລັດໃນຂອບເຂດທົ່ວປະເທດ. ສຳລັບການຄວບຄຸມ, ປ້ອງກັນ, ສະກັດກັ້ນການຊົມໃຊ້ພືດທີ່ເປັນສານເສບຕິດ ເຊັ່ນ ໃບນ້ຳກະທ່ອມ, ສານລະເຫີຍເສບຕິດ, ປຸ່ມເປົ້າອັດແກັດ, ຢາສູບໄຟຟ້າ, ສານເສບຕິດຊະນິດໃໝ່ ເຊັ່ນ ຄໍລາເຈນປະສົມສິ່ງເສບຕິດ, ກາເຟເຕັນ, ກະຊວງປ້ອງກັນຄວາມສະຫງົບກໍໄດ້ອອກແຈ້ງການສະບັບເລກທີ 13 ປກສ ລົງວັນທີ 14 ປີ 2022, ອົງການໄອຍະການປະຊາຊົນສູງສຸດກໍໄດ້ອອກຄຳສັ່ງເລກທີ 006 ລົງວັນທີ 30 ມີນາ ປີ 2023 ແລະ ບັນດາກະຊວງ, ອົງການທີ່ກ່ຽວຂ້ອງ, ເຈົ້າແຂວງ, ເຈົ້າຄອງນະຄອນ ໄດ້ອອກແຈ້ງການກ່ຽວກັບການຄວບຄຸມ ແລະ ສະກັດກັ້ນບັນຫາດັ່ງກ່າວ. ປັດຈຸບັນກຳລັງຄົ້ນຄວ້າປັບປຸງດຳລັດຂອງນາຍົກລັດຖະມົນຕີວ່າດ້ວຍການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາເສບຕິດ ສະບັບເລກທີ 076 ນຍ ລົງວັນທີ 20 ເດືອນມີນາ ປີ 2009 ໂດຍປັບປຸງຕາມຄຳເຫັນໃຫ້ມັນກົມກຽວ ກ່ຽວຂ້ອງ ແລະ ບັນດາຄະນະຮັບຜິດຊອບ ຢູ່ໃນໄລຍະເກັບກຳຂໍ້ມູນຈາກບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງ ຈະໃຫ້ເຂົາເຈົ້າມີຄຳເຫັນຕື່ມ. ສາມ, ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ, ອົງການໄອຍະການປະຊາຊົນສູງສຸດ, ອົງການສານປະຊາຊົນ, ອົງການປະຕິບັດຄຳຕັດສິນຂອງສານ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ. ໄດ້ປັບປຸງການຈັດຕັ້ງໃນກຳລັງປ້ອງກັນຄວາມສະຫງົບ ເປັນຕົ້ນແມ່ນຢູ່ຂົງເຂດການສືບສວນສອບສວນສືບຂ່າວ ທີ່ຂຶ້ນກັບກົມໃຫຍ່ຕຳຫຼວດ, ຫ້ອງຕຳຫຼວດ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງ ແລະ ກອງບັນຊາການເມືອງ. ເພື່ອເຮັດໃຫ້ການດຳເນີນຄະດີໄປຕາມຂະບວນຍຸຕິທຳ, ກະຊວງປ້ອງກັນຄວາມສະຫງົບ, ອົງການໄອຍະການປະຊາຊົນສູງສຸດ, ອົງການສານປະຊາຊົນສູງສຸດ, ກະຊວງຍຸຕິທຳ ກໍໄດ້ຈັດກອງປະຊຸມແລກປ່ຽນຄວາມຄິດຄວາມເຫັນ ການດຳເນີນຄະດີຕາມຂະບວນຍຸຕິທຳ ລະດັບລັດຖະມົນຕີ, ຫົວໜ້າອົງການ. ນອກນັ້ນກໍໄດ້ຈັດກອງປະຊຸມລະດັບວິຊາການຫຼາຍຂຶ້ນ, ຫຼາຍຄັ້ງ. ຄົ້ນຄວ້າປຶກສາຫາລືສະເພາະກໍລະນີຄະດີທີ່ມີຄວາມຫຍຸ້ງຍາກ, ມີຄວາມສັບສົນ, ກຳນົດກົນໄກປະສານງານ ແລະ ຖອດຖອນບົດຮຽນໃນແຕ່ລະໄລຍະ. ສີ່, ໄດ້ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳໃນການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ. ຂໍ້ໜຶ່ງນ້ອຍໃນຂໍ້ທີ 4 ດ້ານການສະກັດກັ້ນ ແລະ ຕ້ານຢາເສບຕິດ ໄດ້ຊີ້ນຳຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ເຊິ່ງເຫັນວ່າມີຜົນສຳເລັດເປັນຢ່າງດີ, ເຖິງສະແດງໃຫ້ເຫັນຕົວເລກທີ່ໄດ້ແກ້ໄຂແຕ່ລະເດືອນ, ເອີ້ນວ່າແຕ່ເດືອນທີ 7 2021 ຫາເດືອນ 10 ປີ 2025 ຢູ່ໃນທົ່ວປະເທດ ສາມາດມ້າງຄະດີໄດ້ທັງໝົດ 21,003 ເລື່ອງ, ຈັບຜູ້ຖືກຫາ 31,289 ຄົນ, ໃນນີ້ມີຍິງ 3,254 ຄົນ, ຄົນຕ່າງປະເທດ 938 ຄົນ, ເປັນປະເພດຍິງ 85 ຄົນ, ຍຶດເຮໂຣອິນໄດ້ທັງໝົດ 1,852 ກິໂລກຣາມ ຫຼືວ່າ 1 ໂຕນກັບ 852 ກິໂລກຣາມ, ຢາບ້າ 69 ໂຕນກັບ 261 ກິໂລກຣາມ, ຢາຝິ່ນ 574 ກິໂລກຣາມ, ຢາໄອ 17 ໂຕນກັບ 386 ກິໂລກຣາມ, ກັນຊາ 27 ໂຕນ 626 ກິໂລກຣາມ, ເຄຕາມິນ 7 ໂຕນ 972 ກິໂລກຣາມ, ໂຄເຄນ 4 ກິໂລກຣາມ, ຢາອີ 16,000 ເມັດ, 16,519 ເມັດກັບ 92 ກຣາມ, ແປ້ງຝຸ່ນປະສົມຢາເສບຕິດ 103 ໂຕນກັບ 348 ກິໂລ, ຄາເຟອິນ 168 ກຣາມ, ນ້ຳຢາສານເຄມີ 10 ກິໂລກຣາມ ບວກກັບ 101 ຟຸຍກັບ 905 ກະຕຸກ, ນ້ຳກົດ 9,400 ລິດ, ພາຫະນະລົດໃຫຍ່ 649 ຄັນ, ລົດຈັກ 3,377 ຄັນ ແລະ ເຮືອອີກຫ້າລຳ. ສອງ, ດ້ານການສຳຫຼວດພືດທີ່ເປັນສານເສບຕິດ ແລະ ໂຄງການພັດທະນາທາງເລືອກທົດແທນການປູກຝິ່ນທີ່ມີສານເສບຕິດ. ໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນໃນປີ 2021 ຫາປີ 2025 ຢູ່ເກົ້າແຂວງພາກເໜືອ, ກວດພົບເນື້ອທີ່ລັກລອບປູກຝິ່ນ 5,656 ເຮັກຕາ, ທຳລາຍໄດ້ 2,029 ເຮັກຕາ. ໄດ້ອອກໃບຢັ້ງຢືນຮັບຮອງໃຫ້ບໍລິສັດເຂົ້າຮ່ວມໂຄງການປູກພືດທົດແທນການປູກຝິ່ນຢູ່ເຈັດແຂວງ, ທັງໝົດມີ 59 ບໍລິສັດ. ບໍລິສັດເຫຼົ່ານັ້ນໄດ້ສຸມໃສ່ຊຸກຍູ້ສົ່ງເສີມດ້ານສີມືແຮງງານ ແລະ ຈັດສັນອາຊີບໃຫ້ປະຊາຊົນໄດ້ 39 ເມືອງ, ມີ 1,444 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດຫຼາຍກວ່າ 58,673 ຄອບຄົວ. ໄດ້ສົ່ງອອກກາເຟຂອງໂຄງການປູກພືດທົດແທນປູກຝິ່ນ ຢູ່ແຂວງຫົວພັນໃນປີ 2021 ຫາປີ 2025 ໃຫ້ແກ່ບໍລິສັດມາລອງໂກ ປະເທດຝຣັ່ງ ຈຳນວນ 269 ໂຕນກັບ 520 ກິໂລ, ມູນຄ່າ 1,378,298 ໂດລາສະຫະລັດ ແລະ ໄດ້ຂາຍຢູ່ພາຍໃນປະເທດຈຳນວນ 53.75 ໂຕນ, ມູນຄ່າ 2 ຕື້ 42,614,034 ກີບ. ນອກນັ້ນ, ໂຄງການຍັງໄດ້ມອບງົວແມ່ພັນໃຫ້ປະຊາຊົນລ້ຽງໃນ 19 ບ້ານ ສີ່ເມືອງ ຈຳນວນ 100 ໂຕ. ປັດຈຸບັນງົວທັງໝົດມີຢູ່ 354 ໂຕ ໃນ 19 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດ 193 ຄອບຄົວ, ມູນຄ່າ 255,640,000 ກີບ. ປັດຈຸບັນໄດ້ຂະຫຍາຍໂຄງການປູກພືດທົດແທນປູກຝິ່ນ, ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດເພື່ອຄວບຄຸມຢາເສບຕິດ ໄປແຂວງຜົ້ງສາລີ ມີໜຶ່ງເມືອງ ຫົກບ້ານ 188 ຄອບຄົວທີ່ໄດ້ຮັບຜົນປະໂຫຍດ. ສາມ, ດ້ານການບຳບັດປິ່ນປົວ ແລະ ຝຶກວິຊາຊີບໃຫ້ຜູ້ຕິດຢາເສບຕິດ. ໄດ້ສັ່ງລວມສະຖິຕິຜູ້ຕິດຢາເສບຕິດເຂົ້າມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ 15 ແຫ່ງ. ໃນໄລຍະປີ 2021 ຫາປີ 2025 ໄດ້ປິ່ນປົວມີທັງໝົດ 34,678 ຄົນ, ມີຍິງ 1,441 ຄົນ. ໃນນັ້ນປິ່ນປົວດີແລ້ວກັບຄືນບ້ານ ມີທັງໝົດ 20,301 ຄົນ, ມີຜູ້ຍິງ 969 ຄົນ. ສືບຕໍ່ປິ່ນປົວໃນປີ 2025 ມີ 3,582 ຄົນ, ມີຍິງ 132 ຄົນ. ໄດ້ປັບປຸງສາມສູນປິ່ນປົວຜູ້ຕິດຢາເສບຕິດ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງຜົ້ງສາລີ, ແຂວງຊຽງຂວາງ ແລະ ສະຫວັນນະເຂດສຳເລັດ ແລະ ກໍ່ສ້າງສອງສູນ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງເຊກອງ ແລະ ສູນບຳບັດປິ່ນປົວຢາເສບຕິດຢູ່ແຂວງວຽງຈັນ ຊຶ່ງໄດ້ຮັບທຶນຊ່ວຍເຫຼືອຫຼາຍຈາກ ສສ ຫວຽດນາມ ໃນຈຳນວນມູນຄ່າ 200 ກວ່າຕື້, ປັດຈຸບັນໄດ້ສຳເລັດ ແລະ ມອບຮັບແລ້ວ. ໄດ້ສ້າງໜ່ວຍງານປິ່ນປົວ ແລະ ໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນຢູ່ໂຮງໝໍເມືອງ ທັງໝົດມີຢູ່ 28 ແຫ່ງ ຂອງຫົກແຂວງ ຄື ໄຊຍະບູລີ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຢູ່ນະຄອນຫຼວງວຽງຈັນ. ມີຜູ້ເຂົ້າຮັບຄຳປຶກສາທັງໝົດ 2,567 ຄົນ, ມີຜູ້ຍິງ 163 ເທື່ອຄົນ. ປັດຈຸບັນ ພະນັກງານກຳລັງທົດລອງ ແລະ ຂະຫຍາຍໜ່ວຍງານປິ່ນປົວໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນໄປຫົກເມືອງຂອງແຂວງຫົວພັນ. ໄດ້ລົງປະເມີນກຸ່ມຜູ້ໃຊ້ຢາ ເສບຕິດສັກເຂົ້າທາງເສັ້ນເລືອດຢູ່ຫົກແຂວງ ຄືແຂວງອຸດົມໄຊ, ບໍ່ແກ້ວ, ຫົວພັນ, ບໍລິຄຳໄຊ, ສະຫວັນນະເຂດ ແລະ ນະຄອນຫຼວງ ແລະ ໄດ້ລົງເຮັດການສຳຫຼວດປັດໄຈນຳໄປສູ່ການຊົມໃຊ້ສິ່ງເສບຕິດຢູ່ຫົກແຂວງ ຄືແຂວງຫົວພັນ, ອຸດົມໄຊ, ນະຄອນຫຼວງວຽງຈັນ, ຄຳມ່ວນ, ເຊກອງ ແລະ ສະຫວັນນະເຂດ. ສີ່ ດ້ານການກວດພິສູດ ແລະ ວິໄຈຢາເສບຕິດ ໄດ້ກວດ ແລະ ວິໄຈເກັບກຳຕົວຢ່າງຢາເສບຕິດຢູ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ ແລະ ສູນວິໄຈຂອງຫຼວງພະບາງ, ແຂວງບໍ່ແກ້ວ ແລະ ສະຫວັນນະເຂດ ໄດ້ສ້າງສຳເລັດໃນປີ 2021 ຫາປີ 2025 ສາມາດວິໄຈຕົວຢ່າງຢາເສບຕິດໄດ້ 9554 ຕົວຢ່າງ, ໄດ້ປະກອບບຸກຄະລາກອນໃຫ້ແກ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ, ສະຫວັນນະເຂດ, ບໍ່ແກ້ວ ແລະ ຫຼວງພະບາງ ລວມ 18 ຄົນ. ຫ້າ ການຄຸ້ມຄອງການນຳເຂົ້າ, ສົ່ງອອກ, ນຳຜ່ານ, ເກັບຮັກສາ ແລະ ການທຳລາຍສານເຄມີຕົ້ນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບອົງການສະຫະປະຊາຊາດປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ ກ່ຽວກັບລະບຽບການຄຸ້ມຄອງສານເຄມີຕົ້ນໜຶ່ງຄັ້ງ, ກອງປະຊຸມປຶກສາຫາລືຮ່ວມກັບພາກສ່ວນກ່ຽວຂ້ອງ ກ່ຽວກັບການຄຸ້ມຄອງສານເຄມີ, ການທຳລາຍເຄມີ, ການຄວບຄຸມຢາສູບໄຟຟ້າ ຈຳນວນເຈັດຄັ້ງ, ໄດ້ທົດລອງທຳລາຍສານເຄມີຕົ້ນ ໂປປຣີໂນຕິວຄລໍຣາຍ ຈຳນວນ 308 ຖັງ, ສານເຄມີເທອິວອາເຊຕັດ ຈຳນວນ 167 ຖັງ. ເຈົ້າໜ້າທີ່ໄດ້ຍຶດຢູ່ແຂວງບໍ່ແກ້ວໃນໄລຍະແຕ່ປີ 2021 ຫາປີ 2025 ແລະ ສາມາດຍຶດສານເຄມີທັງໝົດໄດ້ 260 ກວ່າໂຕນໃນປັດຈຸບັນ ຢູ່ໃນຂັ້ນຕອນກະກຽມການທຳລາຍຖິ້ມ. ແຕ່ວ່າການທຳລາຍນີ້ກໍແມ່ນໄດ້ໃຊ້ເງິນຄືເກົ່າເນາະ ເປັນຈຳນວນເງິນທີ່ແພງເນາະ. ຫົກ ການຊ່ວຍເຫຼືອຈາກຕ່າງປະເທດ ໄດ້ນຳໃຊ້ຢາກາດອກບົວທີ່ໄດ້ຮັບການຊ່ວຍເຫຼືອລ້າຈາກຫວຽດນາມ ຈຳນວນ 1000 ຊຸດ ເຂົ້າປິ່ນປົວຜູ້ຕິດຢາເສບຕິດຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບ ຈຳນວນ 13 ແຫ່ງທົ່ວປະເທດ ໂດຍການຮ່ວມມືກັບກົມປິ່ນປົວກະຊວງສາທາລະນະສຸກ. ປັດຈຸບັນຍັງລໍຖ້າກົມປິ່ນປົວສະຫຼຸບຜົນປະເມີນການນຳໃຊ້ຢາດັ່ງກ່າວວ່າຈະມີຜົນຄືແນວໃດ ແລະ ໄດ້ວາງແຜນການນຳໃຊ້ຢາເມຕາໂດນຂອງຫວຽດນາມ ແລະ ໄດ້ທົດລອງຢາດັ່ງກ່າວໃນການປິ່ນປົວຜູ້ຕິດຝິ່ນ ແລະ ເຮໂຣອິນ ໂດຍມີແຜນການທົດລອງຢູ່ສອງເມືອງຂອງແຂວງຫົວພັນ, ເມືອງວຽງໄຊ ແລະ ເມືອງຫົວເມືອງ. ໄດ້ປະກອບພາຫະນະ ແລະ ອຸປະກອນ, ເຄື່ອງອຸປະກອນຮັບໃຊ້ໃຫ້ແກ່ວຽກງານແກ້ໄຂບັນຫາຢາເສບຕິດທີ່ໄດ້ຮັບການຊ່ວຍເຫຼືອຈາກປະເທດເພື່ອນມິດຍຸດທະສາດ, ອົງການຈັດຕັ້ງສາກົນ, ລວມມີລົດໃຫຍ່ 13 ຄັນ, ລົດຈັກສີ່ຄັນ, ຊຸດກວດການ້ຳປັດສະວະຫາຢາເສບຕິດ 30,000 ຊຸດ. ຫ້າ ປັບປຸງຂີດຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ຄະນະພັກ, ຄະນະນຳຂັ້ນກະຊວງ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ສ້າງແຜນການເຄື່ອນໄຫວຂອງຕົນ ເພື່ອປະຕິບັດວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍ ແລະ ກຳນົດເວລາທີ່ວາງໄວ້. ໃນນັ້ນ, ຄະນະພັກ, ອົງການປົກຄອງນະຄອນຫຼວງ ແລະ ແຂວງໃນທົ່ວປະເທດ ໄດ້ຊີ້ນຳຈັດຕັ້ງຂະບວນການແຂ່ງຂັນສ້າງໂຮງຮຽນປອດຢາເສບຕິດ, ບ້ານປ້ອງກັນຄວາມສະຫງົບດີ, ບ້ານປອດຢາເສບຕິດ, ບ້ານປອດຄະດີ. ປັດຈຸບັນບ້ານປອດຢາເສບຕິດ 3222 ບ້ານ, ບ້ານປອດຄະດີ 2899 ບ້ານ, ສ້າງໂຮງຮຽນ ແລະ ສະຖາບັນການສຶກສາຢາເສບຕິດ ປອດຢາເສບຕິດ 5917 ໂຮງຮຽນ, ສ້າງສະຖານທີ່ປອດຢາເສບຕິດ 38 ກົມກອງ ແລະ ຂະແໜງການ, ສ້າງບ້ານຄູ່ຂະໜານສີຂາວປອດຢາເສບຕິດກັບປະເທດໃກ້ຄຽງມີຢູ່ 20 ບ້ານ ຄືປະເທດໄທ 17 ບ້ານ, ປະເທດກຳປູເຈຍມີຢູ່ສາມບ້ານ. ໄດ້ສ້າງຈຸດສະກັດກັ້ນ ແລະ ກວດກາຢາເສບຕິດຢູ່ສີ່ແຂວງ ຄືແຂວງບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ບໍລິຄຳໄຊ, ລວມທັງໝົດຫົກຈຸດ ແລະ ກຳລັງສ້າງອີກຈຸດສະກັດກັ້ນທາງບົກ ແລະ ທາງນ້ຳຂຶ້ນອີກຢູ່ສອງແຂວງ ຄືແຂວງບໍ່ແກ້ວ ແລະ ແຂວງໄຊຍະບູລີ ບ່ອນລະຈຸດ, ລວມມີສອງຈຸດ. ຫົກ ເພີ່ມທະວີການຮ່ວມມືກັບສາກົນ. ໄດ້ສຸມໃສ່ຮ່ວມມືກວດກາ, ຄຸ້ມຄອງ, ສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຢາເສບຕິດ ຮ່ວມກັບບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດໃກ້ຄຽງ, ບັນດາປະເທດພາກພື້ນສາກົນ, ລວມທັງບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງ, ໂດຍການເຂົ້າຮ່ວມກອງປະຊຸມສຳມະນາ, ຝຶກອົບຮົມ, ທັດສະນະສຶກສາ ແລະ ອື່ນໆ ຢູ່ພາຍໃນ ແລະ ຕ່າງປະເທດ, ລວມທັງໝົດ 80 ຄັ້ງ. ມີ 525 ຄົນ ໄດ້ເຂົ້າຮ່ວມກອງປະຊຸມທີ່ສຳຄັນລະດັບຕ່າງໆ ຕາມການເຊື້ອເຊີນ ແລະ ໄດ້ເຂົ້າຮ່ວມກັບບັນດາປະເທດໃກ້ຄຽງລາດຕະເວນຮ່ວມຕາມລຳແມ່ນ້ຳຂອງ, ໄດ້ມີສູນປະສານງານແມ່ນ້ຳຂອງແມ່ນ້ຳລ້ານຊ້າງ, ສູນປະສານງານແມ່ນ້ຳຂອງປອດໄພໜຶ່ງແຫ່ງ, ມີຫ້ອງການປະສານງານຊາຍແດນ BLO ທີ່ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດຈຳນວນ 22 ແຫ່ງ ເພື່ອເປັນບ່ອນປະສານງານ, ແລກປ່ຽນຂໍ້ມູນຂ່າວສານ, ບົດຮຽນໃນການຮ່ວມມືໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຮ່ວມກັນ. ໄດ້ເປັນເຈົ້າພາບຈັດກອງປະຊຸມລັດຖະມົນຕີອາຊຽນ, ກອງປະຊຸມຫົວໜ້າຕຳຫຼວດອາຊຽນ, ກອງປະຊຸມສອງຝ່າຍລາວຫວຽດນາມ, ສອງຝ່າຍລາວຈີນ, ສອງຝ່າຍລາວໄທ, ລະດັບລັດຖະມົນຕີຫ້າຄັ້ງ, ເຂົ້າຮ່ວມກອງປະຊຸມລັດຖະມົນຕີບັນດາປະເທດທີ່ລົງນາມໃນບົດບັນທຶກເຂົ້າໃຈດ້ວຍການຮ່ວມມືໃນການຄວບຄຸມຢາເສບຕິດໃນອະນຸພາກພື້ນແມ່ນ້ຳຂອງຫົກປະເທດ ໃນປີ 1993 ຄັ້ງທີ 14 ທີ່ປະເທດຈີນ, ກອງປະຊຸມສອງຝ່າຍລາວຈີນ ລະດັບເຈົ້າໜ້າທີ່ອາວຸໂສ ດ້ວຍການເຂົ້າຮ່ວມມືຄວບຄຸມຢາເສບຕິດ ຄັ້ງທີ 18 ທີ່ ສປ ຈີນ, ກອງປະຊຸມສະໄໝທີ 66 ຂອງຄະນະກຳມະການຄວບຄຸມຢາເສບຕິດສາກົນ ທີ່ປະເທດໂອຕຣິດ, ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍບັນຫາຢາເສບຕິດຄັ້ງທີ 43 ທີ່ປະເທດມາເລເຊຍ ແລະ ເຂົ້າຮ່ວມກອງປະຊຸມອື່ນໆອີກຈຳນວນຫຼາຍຄັ້ງ. ຂໍ້ ຂ ທາງດ້ານໂຄງສ້າງ. ໜຶ່ງ ຄະນະພັກ, ຄະນະນຳກະຊວງ, ອົງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນຈຳນວນໜຶ່ງຍັງບໍ່ທັນໄດ້ຍົກສູງຄວາມຮັບຜິດຊອບ, ບໍ່ທັນໄດ້ຍົກສູງຄວາມເອົາໃຈໃສ່ໃນການຊີ້ນຳນຳພາ ໃນການຈັດຕັ້ງປະຕິບັດວາລະແຫ່ງຊາດ. ຫຼາຍພາກສ່ວນຍັງເຂົ້າໃຈວ່າແມ່ນພາລະໜ້າທີ່ຂອງກຳລັງປ້ອງກັນຄວາມສະຫງົບເປັນຜູ້ເຮັດເທົ່ານັ້ນ. ເປັນຕົ້ນແມ່ນເອົາເນື້ອໃນຈິດໃຈວາລະແຫ່ງຊາດໄປເຜີຍແຜ່ຢູ່ຂະແໜງການຢູ່ທ້ອງຖິ່ນຂອງຕົນ ຍັງບໍ່ທັນທົ່ວເຖິງ, ໂດຍສະເພາະແມ່ນຢູ່ຫ່າງໄກ, ຢູ່ເຂດຊົນເຜົ່າ ແລະ ທຸລະກັນດານ. ສອງ ກົດໝາຍ ແລະ ນິຕິກຳ ເຖິງວ່າໄດ້ຮັບການປັບປຸງແກ້ໄຂ, ແຕ່ການໂຄສະນາເຜີຍແຜ່ຍັງບໍ່ທັນກວ້າງຂວາງເລິກເຊິ່ງ. ສະຕິຕໍ່ລະບຽບກົດໝາຍ ແລະ ນິຕິກຳກໍຍັງບໍ່ທັນເຂັ້ມງວດ. ບັນດານິຕິກຳຮັບໃຊ້ວຽກງານໂຄສະນາສຶກສາອົບຮົມ ເຊິ່ງເປັນວຽກບຸລິມະສິດໃນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ກໍຍັງບໍ່ທັນລະອຽດຄົບຖ້ວນເທົ່າທີ່ຄວນ. ສາມ ຄວາມຮູ້ຄວາມສາມາດຂອງເຈົ້າໜ້າທີ່ທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວາລະແຫ່ງຊາດຍັງຈຳກັດ. ຈຳນວນໜຶ່ງແມ່ນຍັງຖືເບົາ, ຍັງຂາດຄວາມເອົາໃຈໃສ່, ຂາດການຝຶກອົບຮົມ, ບໍ່ທັນຮັບປະກັນຄາດໝາຍຄວາມເປັນມືອາຊີບ. ການແກ້ໄຂເປົ້າໝາຍສ່ວນໃຫຍ່ແມ່ນໄດ້ແຕ່ເປົ້າໝາຍຂົນສົ່ງ, ຊື້ຂາຍລາຍຍ່ອຍ, ລາຍກາງ, ບໍ່ທັນແກ້ໄດ້ຫົວໂປໂຕການ. ເຈົ້າໜ້າທີ່ຈຳນວນໜຶ່ງກໍສວຍໃຊ້ໜ້າທີ່ເຄື່ອນໄຫວຫາຜົນປະໂຫຍດສ່ວນຕົວ, ຈຳນວນໜຶ່ງກໍລະເມີດກົດໝາຍທີ່ໄດ້ກຳນົດອອກ. ສີ່ ຂອດປະສານງານລະຫວ່າງກະຊວງກັບກະຊວງ, ກະຊວງກັບຂະແໜງການທີ່ກ່ຽວຂ້ອງ ຢູ່ທັງຂັ້ນສູນກາງ ແລະ ທ້ອງຖິ່ນ ເຫັນວ່າບໍ່ທັນກົມກຽວ, ຍັງຂາດຄວາມຄ່ອງຕົວ, ຍ້ອນແຕ່ລະພາກສ່ວນຍັງບໍ່ທັນແຕ່ງຕັ້ງຜູ້ປະສານງານທີ່ຈະແຈ້ງເທື່ອ. ດ້ານການໂຄສະນາ, ການປະສານສົມທົບວຽກງານໂຄສະນາລະຫວ່າງກະຊວງ ແລະ ອົງການຈັດຕັ້ງມະຫາຊົນ ລວມທັງທ້ອງຖິ່ນທົ່ວປະເທດ ເຫັນວ່າຍັງບໍ່ທັນກົມກຽວ, ຍັງເຮັດພໍໃຜພໍລາວ. ຈຳນວນໜຶ່ງລົງໂຄສະນາແລ້ວ ແຕ່ກໍຍັງບໍ່ທັນໄດ້ລາຍງານຜົນຂອງການຈັດຕັ້ງເຄື່ອນໄຫວ, ບໍ່ທັນໄດ້ລາຍງານໃຫ້ລັດຖະບານ. ສອງ ອຸປະກອນເຕັກນິກຮັບໃຊ້ວຽກງານວິຊາສະເພາະໂຄສະນາ ກໍຍັງບໍ່ທັນສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນວຽກງານຕົວຈິງ. ສາມ ນັກວິທະຍາກອນບັນລະຍາຍເອກະສານໂຄສະນາ ກໍຍັງບໍ່ທັນມີວິທີການ, ບໍ່ທັນມີເຕັກນິກ ຂັ້ນຕອນໃນການເຮັດໂຄສະນາສຶກສາອົບຮົມ ເພື່ອດຶງດູດມະຫາຊົນໃຫ້ເຂົ້າຮ່ວມ ກໍຍັງບໍ່ທັນເປັນເອກະພາບ, ຍັງເຮັດຕາມຄວາມຊິນເຄີຍຂອງແຕ່ລະທ້ອງຖິ່ນ. ຫົກ ການສຳຫຼວດການປູກຝິ່ນ, ການສຳຫຼວດຝິ່ນ, ການລົງຊຸກຍູ້ ຕິດຕາມກວດກາຢູ່ແຕ່ລະທ້ອງຖິ່ນ ແມ່ນມີຄວາມສ່ຽງສູງ. ການລົງສຳຫຼວດຝິ່ນແຕ່ລະຄັ້ງຕ້ອງໃຊ້ເວລາ. ໂຄງການປູກພືດທົດແທນການປູກຝິ່ນ ກໍຍັງບໍ່ທັນໄດ້ໄປຕາມຫຼັກການ. ການປະສານງານກັບພາກສ່ວນທີ່ກ່ຽວຂ້ອງ ກໍຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ. ອຳນາດການປົກຄອງທ້ອງຖິ່ນ ກໍຍັງບໍ່ທັນເອົາໃຈໃສ່ໃນການຊຸກຍູ້ໂຄງການປູກພືດທົດແທນປູກຝິ່ນ ທີ່ລັດຖະບານໄດ້ຕົກລົງຮ່ວມກັນ ເຊັ່ນ ການອຳນວຍຄວາມສະດວກໃຫ້ແກ່ບັນດາບໍລິສັດທີ່ເຂົ້າຮ່ວມໂຄງການດັ່ງກ່າວຢູ່ໃນທ້ອງຖິ່ນຂອງຕົນ. ເຈັດ ສູນບຳບັດປິ່ນປົວຢາເສບຕິດ, ສູນບຳບັດບາງບ່ອນກໍຍັງຢູ່ໃນສະພາບແອອັດ. ລະບົບຂອງສູນບຳບັດກໍຍັງບໍ່ທັນຖືກຕາມລະບຽບຫຼັກການ. ຫຼາຍແຫ່ງບໍ່ທັນມີຫ້ອງກວດ, ບໍ່ມີຫ້ອງຕິດຕາມສຸຂະພາບ ແລະກະບຸກຄະລາກອນແພດ, ຕູ້ຢາປິ່ນປົວກໍຍັງຂາດເຂີນ. ຄອບຄົວຜູ້ປົກຄອງ ຜູ້ທີ່ຖືກຢາເສບຕິດກໍບໍ່ສາມາດທີ່ຈະປະກອບສ່ວນເປັນເງິນເປັນຄຳ ເພື່ອເປັນອັດຕາກິນໃຫ້ແກ່ລູກຫຼານຂອງຕົວເອງ ຫຼືວ່າຄ່າປິ່ນປົວພະຍາດໃຫ້ແກ່ລູກຫຼານຂອງຕົວເອງທີ່ເຂົ້າມາປິ່ນປົວນັ້ນ. ສ່ວນຫຼາຍແມ່ນມອບພາລະດັ່ງກ່າວນີ້ໃຫ້ເຈົ້າໜ້າທີ່ເຮັດ ໃຫ້ມີຄວາມ ເອີ້ນວ່າເຈົ້າໜ້າທີ່ເຮົາກໍສຸດທີ່ມີຄວາມຫຍຸ້ງຍາກໃນການກິນຢູ່ ບຳບັດປິ່ນປົວ ແລະ ຝຶກວິຊາຊີບໃຫ້ເຂົາເຈົ້າ. ແປດ ດ້ານພົວພັນກັບຕ່າງປະເທດ, ຂັ້ນຕອນໃນການເຂົ້າຮ່ວມກອງປະຊຸມຝຶກອົບຮົມແມ່ນມີຫຼາຍຂັ້ນຕອນ, ມີລັກສະນະຊັກຊ້າ, ເຮັດໃຫ້ການເຂົ້າຮ່ວມບາງບ່ອນຂອງກອງປະຊຸມແມ່ນກາຍກຳນົດເວລາ, ງົບປະມານໃນການນຳໃຊ້ເຂົ້າໃນວຽກງານພົວພັນກັບຕ່າງປະເທດກໍມີຈຳກັດ, ບຸກຄະລາກອນຄວາມຮູ້ພາສາຕ່າງປະເທດກໍຈຳກັດ, ການຍາດແຍ່ງເອົາການຊ່ວຍເຫຼືອຈາກຕ່າງປະເທດກໍຍັງມີໜ້ອຍ, ເຮັດໃຫ້ບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານວິຊາສະເພາະ. ເກົ້າ ວຽກງານສືບຂ່າວກຳແໜ້ນສະພາບ ການເກັບກຳເປົ້າໝາຍຄ້າຂາຍຢາເສບຕິດ ເປັນຕົ້ນແມ່ນເປົ້າໝາຍທີ່ເປັນຫົວໂປ່ໂຕການ ຍັງເຮັດບໍ່ທັນໄດ້ດີ. ການກຳຈຸດພິເສດ ພື້ນທີ່ເກັບມ້ຽນຢາເສບຕິດຂອງພວກເປົ້າໝາຍ ກໍຍັງກຳບໍ່ທັນລະອຽດຊັດເຈນ. 10 ການພົວພັນຮ່ວມມືກັບຕ່າງປະເທດ ໂດຍສະເພາະກັບປະເທດໃກ້ຄຽງ ໃນການສະກັດກັ້ນຕ້ານຢາເສບຕິດ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ເນື່ອງຈາກວ່າປະເທດທີ່ຜະລິດຢາເສບຕິດດັ່ງກ່າວນີ້ ເຂົາເຈົ້າບໍ່ມີລັດຖະບານ ແລະ ບໍ່ມີຂອດປະສານກັນໄດ້ ແລະ ກໍໄປພົວພັນຮ່ວມກັນບໍ່ໄດ້ ຫຼືວ່າຫາວິທີສະກັດກັ້ນຮ່ວມກັນບໍ່ໄດ້. ເຂົາກໍມີແຕ່ຜະລິດຂາຍ ຜະລິດຂາຍ, ພວກເຮົາມີແຕ່ໜ້າທີ່ລັດຕ້ອນເອົາຊື່ໆ. ຍັງເກີດມີລັກສະນະຂົນສົ່ງຄ້າຂາຍຢາເສບຕິດຢູ່ຕາມເຂດຊາຍແດນຢ່າງຕໍ່ເນື່ອງໃນປັດຈຸບັນ, ນັບມື້ນັບແຮງຂຶ້ນ, ນັບມື້ນັບຫຼາຍຂຶ້ນ. ຊຸມື້ນີ້ຄິດວ່າມັນຊິເບິດ, ແຮ່ງມີຫຼາຍກວ່າເກົ່າ, ເປັນແນວນັ້ນ. 11 ຄວາມຈຳເປັນຄວາມເປັນເຈົ້າການຂອງຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງໃນການສ້າງບ້ານ, ສ້າງໂຮງຮຽນ, ສ້າງສະຖານທີ່ປອດຢາເສບຕິດ ເພື່ອໃຫ້ບັນລຸຕາມຄາດໝາຍ ຍັງບໍ່ທັນເຮັດໄດ້ດີ. ຂໍ້ສາເຫດທີ່ພາໃຫ້ມີຂໍ້ຄົງຄ້າງ ໜຶ່ງ ການກວດກາເນື້ອທີ່ລັກລອບປູກພືດທີ່ມີສານເສບຕິດ ແລະ ທຳລາຍໄດ້ໜ້ອຍເນາະ. ເຈົ້າໜ້າທີ່ບາງທ້ອງຖິ່ນຍັງຂາດຄວາມເປັນເຈົ້າການ, ການດຳເນີນມາດຕະການດ້ານກົດໝາຍກໍຍັງບໍ່ທັນເດັດຂາດ. ການລົງທຳລາຍຝິ່ນແຕ່ລະຄັ້ງໃຊ້ຈຳນວນຄົນຫຼາຍ, ໃຊ້ເວລາດົນ, ແຕ່ພາຫະນະເຄື່ອງມືຮັບໃຊ້ ແລະ ງົບປະມານບໍ່ສາມາດຕອບສະໜອງກັບໜ້າວຽກຕົວຈິງ, ບໍ່ທັນກັບລະດູຂອງການປູກຝິ່ນ. ແລະ ການປູກຝິ່ນສ່ວນຫຼາຍນີ້ແມ່ນຢູ່ເທິງພູ, ຢູ່ເທິງຜາ, ຫ່າງໄກສອກຫຼີກ, ຍ່າງມື້ໜຶ່ງສອງມື້ກໍໄປຮອດ, ແຕ່ຈຳນວນຄົນເຮົາກໍໜ້ອຍ, ໄປກໍບໍ່ເຖິງ, ມັນເປັນແນວນັ້ນ. ແລະ ປັດຈຸບັນການລັກລອບການປູກຝິ່ນນີ້ ສ່ວນຫຼາຍນີ້ແມ່ນຫວ່ານແກ່ນບໍ່ພ້ອມກັນເນາະ, ຢູ່ສະຖານທີ່ບ່ອນດຽວນີ້ຫວ່ານສາມສີ່ເທື່ອ, ເທື່ອນີ້ມັນໃຫຍ່, ຖ້າເຮົາທຳລາຍແລ້ວ ມັນຍັງມີເມັດໃໝ່ເກີດຂຶ້ນມາອີກ, ເຮົາກໍໄປອີກ, ບໍ່ທຳລາຍບໍ່ທັນ, ກໍຖືວ່າເຂົາກໍມີຜົນປະໂຫຍດຂອງການປູກນັ້ນມີຂຶ້ນມາອີກເນາະ. ຢູ່ບ່ອນດຽວນີ້ ຄືວ່າໃຊ້ແກ່ນຫວ່ານຫຼາຍເທື່ອ, ເຮັດໃຫ້ຕົ້ນຝິ່ນອອກດອກ ແລະ ອອກໝາກບໍ່ພ້ອມກັນ, ເພື່ອຫຼີກລ່ຽງການກວດກາ ແລະ ທຳລາຍຂອງເຈົ້າໜ້າທີ່. ສອງ ໂຄງການປູກພືດທົດແທນຝິ່ນ. ການຈັດສັນອາຊີບທົດແທນການປູກຝິ່ນ ສ່ວນຫຼາຍແມ່ນອາໄສຕັ້ງແຕ່ການຍາດແຍ່ງການຊ່ວຍເຫຼືອຈາກຕ່າງປະເທດ, ຈຶ່ງເຮັດໃຫ້ບໍ່ມີທຶນພຽງພໍ, ບໍ່ສາມາດເຂົ້າໄປເຖິງໝົດທຸກບ້ານທີ່ເຄີຍປູກຝິ່ນ. ເຂດບ້ານທີ່ມີຫຼັກການປູກຝິ່ນປັດຈຸບັນ ສ່ວນຫຼາຍແມ່ນເຂດຫ່າງໄກສອກຫຼີກ, ພື້ນທີ່ຫ່າງໄກ 95% ເປັນພູດອຍ, ເສັ້ນທາງຄົມມະນາຄົມເກືອບວ່າບໍ່ມີ, ບໍ່ສະດວກເນາະ. ເຂດບ່ອນດັ່ງກ່າວນັ້ນຂາດແຫຼ່ງນ້ຳ, ລະດັບການສຶກສາຄວາມຮູ້ຂອງປະຊາຊົນຢູ່ບ່ອນຫັ້ນກໍຍັງຕ່ຳ, ເງື່ອນໄຂຂອງການພັດທະນາກໍມີຄວາມຫຍຸ້ງຍາກ ແລະ ປະຕິບັດຍາກ. ປະຊາຊົນສ່ວນຫຼາຍຍັງຂາດຄວາມເປັນເຈົ້າການ, ຍັງຍຶດຖືປະເພນີດັ້ງເດີມ, ໃຊ້ຊີວິດຕິດພັນກັບທຳມະຊາດແບບຕາມມີຕາມເກີດ, ຍັງບໍ່ວາງແຜນ, ບໍ່ເຂົ້າໃຈເຕັກນິກການພັດທະນາໃນໄລຍະໃໝ່. ອັນນີ້ກໍຕ້ອງມີຫຼາຍພາກສ່ວນເຂົ້າຮ່ວມໃນການນຳພາເຂົາເຈົ້າເພື່ອທຳມາຫາກິນໃຫ້ມີອາຊີບຄົງທີ່. ສາມ ການຄຸ້ມຄອງສານເຄມີເປັນວຽກຫຍຸ້ງຍາກສັບສົນ, ເນື່ອງຈາກວ່າຕິດພັນກັບຫຼາຍພາກສ່ວນໃນການຄຸ້ມຄອງ. ການອະນຸມັດແຜນນຳເຂົ້າສົ່ງອອກ ຫຼື ຜ່ານມານີ້ໄດ້ນຳໃຊ້ເຂົ້າໃນຫຼາຍວຽກຂອງເຂດ ຈຳນວນສານດັ່ງກ່າວນີ້ເນາະ. ເຂດສາທາລະນະສຸກກໍເອົາມາໃຊ້ໄດ້, ກໍສັ່ງເຂົ້າມາໄດ້, ເຂດພະລັງງານກໍເອົາເຂົ້າມາໃຊ້ໄດ້, ເຂດອຸດສາຫະກຳ ແລະ ເຂດອື່ນໆກໍເອົາເຂົ້າມາໃຊ້ໄດ້, ແຕ່ວ່າໃຊ້ແລ້ວພັດບໍ່ຄຸ້ມຄອງ, ບັດມັນພັດກາຍໄປເປັນຢາເສບຕິດ, ມັນເປັນແນວນັ້ນ. ຈັ່ງຊັ້ນ ພາຍຫຼັງປະຕິບັດວາລະແຫ່ງຊາດ ເຫັນວ່າການຍຶດສານເຄມີສາມາດໄປຜະລິດເປັນຢາເສບຕິດ ແມ່ນມີຫຼາຍທີ່ສຸດ, ໂດຍສະເພາະແມ່ນການຍຶດໄດ້ຢູ່ໃນເຂດຊາຍແດນທີ່ຕິດກັບພື້ນທີ່ຢູ່ທາງພາກເໜືອສາມຫຼ່ຽມຄຳ. ສາເຫດຍຶດໄດ້ຫຼາຍ ຍ້ອນກະຊວງປ້ອງກັນຄວາມສະຫງົບໄດ້ແຕ່ງຕັ້ງຄະນະຮັບຜິດຊອບຄວບຄຸມການນຳເຂົ້າ ແລະ ສົ່ງອອກເນາະ ຫຼືວ່າຂົນສົ່ງຜ່ານປະເທດຂອງພວກເຮົາ. ແລະ ມີຫຼາຍພາກສ່ວນເຂົ້າຮ່ວມໃນຄະນະພວກເຮົາໄດ້ແຕ່ງຕັ້ງ ເຮັດໃຫ້ມີຂໍ້ສະດວກໃນການປະສານສົມທົບ ແລະ ມີການຮ່ວມມືກັນ ຈຶ່ງມີຄວາມສາມາດຍຶດໄດ້ຫຼາຍ. ສອງມານີ້ໄດ້ປະສານປຶກສາຫາລືກ່ຽວກັບການແກ້ໄຂ ແລະ ການທຳລາຍສານເຄມີນີ້ ໄດ້ຮ່ວມກັບພາກສ່ວນ ຫຼາຍພາກສ່ວນທີ່ກ່ຽວຂ້ອງຫຼາຍຄັ້ງ, ແຕ່ວ່າມາເຖິງປັດຈຸບັນນີ້ກໍຍັງທຳລາຍຍັງບໍ່ທັນໄດ້ ແລະ ຢາກໃຫ້ເຂົາເຈົ້າເອົາໄປເຮັດແນວອື່ນ, ຜະລິດເປັນຢາເປັນຢາ ໄປໃຊ້ຢູ່ບົນໂຮງຈັກໂຮງງານແນວອື່ນ, ເຂົາເຈົ້າກໍບໍ່ເອົາໄປ, ເຂົາເຈົ້າກໍວ່າໃຊ້ບໍ່ໄດ້, ມັນເປັນແນວນັ້ນ. ແລະ ພວກເຮົາເອງຊິທຳລາຍຢູ່ກັບທີ່ ກໍວ່າຢ້ານມີສະພາບແວດລ້ອມ, ຢ້ານຜົນເສຍຫາຍ, ຕ້ອງໄດ້ຈ້າງຂົນສົ່ງຈາກບ່ອນອື່ນມາທຳລາຍຢູ່ວຽງຈັນ ເທື່ອໜຶ່ງປະມານ 3-4 ຕື້ກີບ. ແທນທີ່ຍຶດໄດ້ຊິໄດ້ເງິນ, ບັດແຮ່ງເສຍເງິນຕື່ມອີກ. ອັນນີ້ນະເປັນແນວນັ້ນ. ສຳລັບຢາເສບຕິດນີ້ ມັນຫຼາຍໂຕນ, 260 ໂຕນໃນປັດຈຸບັນ. ມີບາງບ່ອນນີ້ກໍຍັງອອກຄວັນຢູ່, ສານດັ່ງກ່າວນັ້ນ. ບາງບ່ອນນີ້ເຂົ້າໃກ້ກໍບໍ່ໄດ້, ເປັນແນວນັ້ນ. ອັນນີ້ລະຢາກໃຫ້ພວກທາງບັນດາທ່ານຮັບຮູ້ເຂົ້າໃຈນຳ. ບັດນີ້ການສະໜັບສະໜູນຊ່ວຍເຫຼືອແລກປ່ຽນຂໍ້ມູນຂ່າວສານຈາກຕ່າງປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຕ່າງໆ ຕໍ່ແນວໂນ້ມສານເຄມີທີ່ຖືກລັກລອບຜ່ານລາວ ແມ່ນເພີ່ມຂຶ້ນໃນແຕ່ລະປີ, ແຕ່ລະປີ. ສີ່ ການບຳບັດປິ່ນປົວຜູ້ຕິດຢາເສບຕິດ, ລະບົບການປິ່ນປົວຢູ່ສູນຢາບຳບັດ, ປິ່ນປົວບຳບັດ ແລະ ຟື້ນຟູສຸຂະພາບຢາເສບຕິດໃນຂອບເຂດທົ່ວປະເທດ ຍັງບໍ່ທັນເປັນເອກະພາບ, ຍັງບໍ່ຕໍ່ເນື່ອງ, ຍັງບໍ່ທັນມີການຕິດຕາມພາຍຫຼັງອອກຈາກສູນປິ່ນປົວແລ້ວ. ສອງມານີ້ ພະນັກງານແພດໝໍກັບຄືນໄປປະຈຳຢູ່ກະຊວງສາທາລະນະສຸກ, ເຮັດໃຫ້ພວກເຮົາຂາດພະນັກງານແພດທີ່ຊຳນິຊຳນານດ້ານວິຊາສະເພາະກ່ຽວກັບການປິ່ນປົວ, ໃຫ້ຄຳປຶກສາແກ່ຜູ້ຕິດຢາເສບຕິດ ຍັງມີຈຳນວນຈຳກັດເນາະ. ເຄື່ອງມືອຸປະກອນທີ່ຈຳເປັນສຳລັບການປິ່ນປົວກໍຍັງບໍ່ທັນພຽງພໍ. ບາງສູນປິ່ນປົວແມ່ນບໍ່ມີເຄື່ອງມື ແລະ ຢາສຳລັບການປິ່ນປົວ, ເອົາມາຂັງໄວ້ເພື່ອບໍ່ໃຫ້ລາວກິນຊື່ໆເນາະ. ບົດຮຽນທີ່ຖອດຖອນໄດ້, ການກວດກາຄວບຄຸມສະກັດກັ້ນຕ້ານຢາເສບຕິດ ຕ້ອງຢູ່ພາຍໃຕ້ການຊີ້ນຳນຳພາຂອງພັກຂອງລັດແຕ່ລະຂັ້ນ, ໂດຍແມ່ນລັດຖະບານເປັນເຈົ້າການໃນການແກ້ໄຂ. ພ້ອມນັ້ນກໍຕ້ອງໄດ້ມີສ່ວນຮ່ວມຂອງທຸກພາກສ່ວນ, ໂດຍເລີ່ມຈາກສະຖາບັນຄອບຄົວ, ຈາກສະຖາບັນການສຶກສາ, ຈາກອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນ ຕ້ອງເຂົ້າຮ່ວມແກ້ໄຂໃນບັນຫານີ້ຢ່າງຈິງຈັງ ຈຶ່ງຈະເຮັດໄດ້. ສອງ, ບັນດາກະຊວງ, ອົງການຈັດຕັ້ງມະຫາຊົນທ້ອງຖິ່ນທົ່ວປະເທດ ຕ້ອງຖືເອົາວຽກງານໂຄສະນາຜົນຮ້າຍກົດໝາຍວ່າດ້ວຍຢາເສບຕິດ, ວຽກງານບຸລິມະສິດ ເປັນວຽກງານປາຍແຫຼມ, ເປັນວຽກທີ່ຈະຕ້ອງໄດ້ເຮັດກ່ອນ ໃຫ້ກວ້າງຂວາງຕໍ່ເນື່ອງ ແລະ ສະຫຼຸບລາຍງານເປັນຕົວເລກໃຫ້ຂະແໜງການທີ່ກ່ຽວຂ້ອງຮັບຊາບໃນແຕ່ລະໄລຍະ, ລວມທັງທຸກຂະແໜງການຕ້ອງເປັນເຈົ້າການຮ່ວມກັນສ້າງສື່ໂຄສະນາຕ້ານຢາເສບຕິດຂອງຕົນ ເພື່ອໃຫ້ມີຫຼາຍຮູບຫຼາຍສີໃຫ້ທົ່ວເຖິງ. ສາມ, ການແກ້ໄຂບັນຫາດັ່ງກ່າວ ຕ້ອງປະຕິບັດຕາມບາດກ້າວ, ຂັ້ນຕອນ ແລະ ລະບຽບການ, ມີພະນັກງານ, ມີງົບປະມານ, ມີວັດຖຸອຸປະກອນ, ມີພາຫະນະທີ່ພຽງພໍ ແລະ ທົ່ວເຖິງ. ສີ່, ຕ້ອງປະຕິບັດນະໂຍບາຍທີ່ເໝາະສົມເຂົ້າໃສ່ວຽກງານດັ່ງກ່າວ, ໂດຍສະເພາະເຈົ້າໜ້າທີ່ທີ່ເຮັດວຽກງານວຽກອັນນີ້. ສະຫຼຸບລວມແລ້ວ, ຖ້າຫາກການນຳຂອງຂະແໜງການໃນທ້ອງຖິ່ນໃດ ຫາກໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຢ່າງຈົດຈ່ອ ແລະ ຈິງຈັງ, ມີການຊີ້ນຳນຳພາພາກສ່ວນທີ່ກ່ຽວຂ້ອງຢ່າງໃກ້ຊິດ ແລະ ເປັນປົກກະຕິ, ສະໜອງງົບປະມານອັນຈຳເປັນ, ສະໜັບສະໜູນ ແລະ ສົ່ງເສີມໃຫ້ມີການປະຕິບັດມາດຕະການຂອງກົດໝາຍຢ່າງເຂັ້ມງວດ ແລະ ເດັດຂາດຕໍ່ຜູ້ລະເມີດຕໍ່ລະບຽບກົດໝາຍ, ເອົາໃຈໃສ່ແກ້ໄຂບັນຫາອຸປະສັກຕໍ່ການປະຕິບັດໜ້າທີ່ຂອງພາກສ່ວນທີ່ກ່ຽວຂ້ອງໃຫ້ທັນກັບສະພາບຢູ່ບ່ອນຫັ້ນ, ບັນຫາຢາເສບຕິດກໍສາມາດສະກັດກັ້ນ ແລະ ຄຸ້ມຄອງໄດ້ໃນລະດັບອັນທີ່ແນ່ນອນ. ຂໍ້ ຈ, ບາງວຽກທີ່ສຸມໃສ່ຈະປະຕິບັດໃນທ້າຍປີ 2025 ແລະ ໃນປີ 2026-27 ຕໍ່ໄປ. ອັນນີ້ກໍຂໍນຳຜູ້ແທນເລີຍວ່າ ພວກເຮົາຈະຂໍອະນຸຍາດສືບຕໍ່ເຮັດໄປຕໍ່ອີກ, ແຕ່ຊິເອີ້ນວ່າວາລະແຫ່ງຊາດບໍ່ ຫຼື ຊິເອີ້ນແນວໃດ ກໍຈັ່ງວ່າກັນຕາມຫຼັງ, ເພາະວ່າຄັນວ່າວາລະແຫ່ງຊາດມັນພັດມີເວລາຈຳກັດ. ດັ່ງນັ້ນເຮົາຊິຂໍສືບຕໍ່ເຮັດ. ອັນນີ້ກໍໄດ້ຜ່ານກົມການເມືອງ ໄດ້ຜ່ານກອງປະຊຸມແລ້ວ ເພິ່ນກໍເຫັນດີແລ້ວ. ຈັ່ງຊັ້ນຂໍອະນຸຍາດນຳສະພາວ່າຂໍສືບຕໍ່ໃນຕໍ່ໜ້າ. ດັ່ງນັ້ນ ພວກເຮົາຈະກະກຽມຈັດຕັ້ງກອງປະຊຸມສະຫຼຸບຜົນຂອງການຈັດຕັ້ງປະຕິບັດວ່າດ້ວຍວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024-2025 ແລະ ສະຫຼຸບເບິດປີ ຮອດປີ 2025 ຈະກະກຽມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດເນາະ ແລະ ໃນຕົ້ນປີ 2026 ພວກເຮົາຈະສືບຕໍ່ວາງແຜນ. ສອງ, ຈະກະກຽມແຜນຮ່າງ ຫຼືເອີ້ນວ່າແຜນງານແຫ່ງຊາດເພື່ອແກ້ໄຂບັນຫາຢາເສບຕິດ ແຕ່ 2026 ຮອດປີ 2030 ຕໍ່ໄປອີກ. ສອງ, ກະກຽມຈັດຕັ້ງກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃນວັນແຫ່ງຊາດຕ້ານຢາເສບຕິດ ໃນວັນທີ 12 ຕຸລາ ແລະ ວັນສາກົນຕ້ານຢາເສບຕິດໃນວັນທີ 26 ມິຖຸນາ ໃນຂອບເຂດທົ່ວປະເທດ. ສີ່, ຈະສຸມໃສ່ສ້າງຄວາມຮັບຮູ້ໃຫ້ທົ່ວເຖິງ ດ້ວຍຮູບການສຶກສາອົບຮົມ, ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ສຸມໃສ່ໂຄສະນາຕໍ່ກຸ່ມເປົ້າໝາຍ ເປັນຕົ້ນແມ່ນກຸ່ມໃຊ້ແຮງງານ, ນັກຮຽນນັກສຶກສາ ດ້ວຍຖັນແຖວໄວໜຸ່ມ ຕະຫຼອດຮອດປະຊາຊົນບັນດາເຜົ່າຢູ່ຂອບເຂດຫ່າງໄກສອກຫຼີກ. ຫ້າ, ຈະປັບປຸງກົດໝາຍ ແລະ ນິຕິກຳກົດໝາຍໃຫ້ມັນມີຄວາມຮັດກຸມ ແລະ ມີປະສິດທິຜົນສູງ ສຳລັບເພື່ອດຳເນີນຄະດີຕໍ່ຜູ້ຄ້າ, ຜູ້ຂາຍ, ຜູ້ເສບເນາະ. ຫົກ, ແລະ ຈະປັບປຸງການຈັດຕັ້ງ, ຍົກລະດັບຄວາມສາມາດໃນການເຄື່ອນໄຫວຂອງພະນັກງານ ໃຫ້ມີຄວາມຮັບຮູ້, ມີຄວາມເຂົ້າໃຈເຊື່ອມຊຶມ. ເຈັດ, ຈະຍົກສູງປະສິດທິພາບໃນການຄຸ້ມຄອງ, ຈັດຕັ້ງປະຕິບັດວຽກງານແກ້ໄຂຢາເສບຕິດ ແມ່ນຈະສຸມໃສ່ກວດກາພື້ນທີ່ ແລະ ຈຸດອັດປ່ອງຂ້າມລອຍເສັ້ນທາງຂົນສົ່ງ, ພ້ອມທັງແມ່ນຈະສຸມໃສ່ຈັດຕັ້ງປະຕິບັດສະກັດກັ້ນເນາະ ຄວບຄຸມພາກສ່ວນລັກລອບນຳເຂົ້າ ແລະ ສົ່ງອອກ. ແປດ, ຈະປັບປຸງຂີດຄວາມສາມາດໃນການເຄື່ອນໄຫວຂອງເຈົ້າໜ້າທີ່ໃນລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາອົງການຈັດຕັ້ງຂອງຕົນໃຫ້ປະຕິບັດໜ້າທີ່ຢ່າງເຂັ້ມງວດ. ເກົ້າ, ເພີ່ມທະວີການຮ່ວມມືກັບສາກົນ, ສຸມໃສ່ສະກັດກັ້ນ ແກ້ໄຂບັນຫາຢາເສບຕິດຮ່ວມກັນກັບປະເທດເພື່ອນມິດຍຸດທະສາດໃນພາກພື້ນ ແລະ ສາກົນ. ຂໍລາຍງານຕໍ່ກອງປະຊຸມຄືແນວນັ້ນເນາະ. ການລາຍງານຂອງຂ້າພະເຈົ້າມາຮອດນີ້ລະເບິດ. ສ່ວນຄຳສະເໜີກໍມີແຕ່ຂໍສືບຕໍ່, ຂໍໃຫ້ຂອງກອງປະຊຸມສະພາຈົ່ງໃຫ້ຄຳຄິດຄຳເຫັນ ແລະ ຂໍທິດຊີ້ນຳຈາກກອງປະຊຸມຂອງສະພາ ແລະ ກະມີຫຍັງພວກທ່ານສົນໃຈແນວໃດ ຂ້າພະເຈົ້າພ້ອມແລ້ວທີ່ຈະໃຫ້ຄຳກະຈ່າງແຈ້ງເນາະ. ຂໍຂອບໃຈ.